ນີ້ຈະພາທຸກຄົນໄປເບິ່ງຮູພະຍານາກເນາະ. ທຸກຄົນເຊື່ອບໍ່ວ່າຮູພະຍານາກນີ້? ດຽວຊິພາເຂົ້າໄປເບິ່ງທາງໃນເດີ. ນີ້ຄືຮູພະຍານາກເນາະ. ທຸກຄົນເຊື່ອບໍ່ນີ້? ໂຄດເລິກເລີຍທຸກຄົນ ໂຄດເລິກ. ມັນເຈາະສອດຄັນພັງໝົດນັ້ນເນາະ ປະມານ 2-3 ແມັດພຸ້ນແຫຼະ. ເຮົາກໍບໍ່ຮູ້ວ່າຫຍັງແລ້ວເຈາະ ແຕ່ຮູ້ແຕ່ວ່ານ້ຳໃນຝາຍນີ້ບໍ່ເຫຼືອເລີຍເນາະ. ໜ້າຈະເປັນພະຍານາກເຈາະ ພຸ້ນສອດພວກນັ້ນເລີຍ. ເມື່ອຍ ເຮົາຕ້ອງໄດ້ຂຸດດິນຕົວນີ້ລົງເນາະ ຂຸດແລ້ວເຮົາກະເພື່ອຈະຖົມບ່ອນມັນເຈາະໄປເນາະ ຖົມແລ້ວ ແລ້ວກະໜ້າຈະເອົາດິນມາຖົມທາງເທິງອີກເທື່ອໜຶ່ງເນາະ. ແຕ່ວ່າຕ້ອງໄດ້ຂຸດກ່ອນ ຄັນບໍ່ຂຸດດຽວມັນເຈາະອີກເທື່ອໜຶ່ງກະແຮງລຸໃຫຍ່ເນາະ ເພື່ອບໍ່ໃຫ້ມັນເຈາະອີກຮອບສອງ ກະເລີຍຂຸດຖົມໄປທີລະໜ້ອຍ. ເມື່ອຍກະຢ່າມັນ ແຕ່ວ່າບໍ່ໃຫ້ມັນເຈາະອີກຮອບສອງ. ໂຄດເມື່ອຍເລີຍ ດິນດາກເນາະ. ໄຄແຕ່ມື້ນີ້ບໍ່ແດດປານໃດ ບັນຍາກາດພໍດີ ຟັງຕູ້ໄປນຳ ຟັງເພງໄປນຳ. ໂຄດໃຫຍ່ເລີຍຜົງ. ຄົນສາມາດເຂົ້າໄດ້ເລີຍ.